ສູນກາງຊາວໜຸ່ມປະຊາຊົນປະຕິວັດລາວ ຮ່ວມມືກັບກະຊວງເຕັກໂນໂລຊີ ແລະ ການສື່ສານ ດ້ານເຕັກໂນໂລຊີ ແລະ ການສື່ສານໃນຂົງເຂດຊາວໜຸ່ມ ແລະ ເຍົາວະຊົນ, ເຊິ່ງທາງສູນກາງຊາວໜຸ່ມປະຊາຊົນປະຕິວັດລາວ ຮ່ວມມືກັບກະຊວງເຕັກໂນໂລຊີ ແລະ ການສື່ສານ ດ້ານເຕັກໂນໂລຊີ ແລະ ການສື່ສານໃນຂົງເຂດຊາວໜຸ່ມເຍົາວະຊົນ ໄດ້ຈັດຂຶ້ນໃນວັນທີ 5 ພຶດສະພານີ້ ຢູ່ທີ່ສູນກາງຊາວໜຸ່ມປະຊາຊົນປະຕິວັດລາວ. ໂດຍການລົງນາມລະຫວ່າງທ່ານ ທອງລີ ສີສຸລິດ ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ແລະ ທ່ານ ສັນຕິສຸກ ສິມມາລາວົງ ລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ, ມີພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ການລົງນາມບົດບັນທຶກການຮ່ວມມືດ້ານເຕັກໂນໂລຊີ ແລະ ການສື່ສານໃນຂົງເຂດຊາວໜຸ່ມເຍົາວະຊົນ ລະຫວ່າງກະຊວງເຕັກໂນໂລຊີ ແລະ ການສື່ສານ ແລະ ສູນກາງຊາວໜຸ່ມປະຊາຊົນປະຕິວັດລາວຄັ້ງນີ້ ເປັນສະບັບທີ 2 ໄລຍະ 5 ປີ ນັບແຕ່ປີ 2026 ຫາ 2031 ໂດຍສະເພາະແມ່ນການສ້າງການພົວພັນຮ່ວມມື ແລະ ກົນໄກປະສານງານ ແລກປ່ຽນຂໍ້ມູນ ແລະ ການຫັນເປັນທັນສະໄໝທາງດ້ານຂໍ້ມູນຂ່າວສານ ເພື່ອສາມາດເຊື່ອມໂຍງບັນດາຂໍ້ມູນຕ່າງໆຢ່າງວ່ອງໄວ, ທັນເວລາ ພາຍໃນສູນກາງຊາວໜຸ່ມປະຊາຊົນປະຕິວັດລາວ ແລະ ບັນດາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ, ກະຊວງ, ອົງການ, ແຂວງ ແລະ ນະຄອນຫຼວງວຽງຈັນ ແຕ່ຂັ້ນສູນກາງຫາທ້ອງຖິ່ນ, ເຊິ່ງຂອບເຂດການຮ່ວມມືແມ່ນຫັນເປັນດິຈິຕອນ, ວຽກງານການບໍລິຫານຫ້ອງການຂອງສູນກາງຊາວໜຸ່ມປະຊາຊົນປະຕິວັດລາວ ໃຫ້ເປັນທັນສະໄໝແບບດິຈິຕອນ, ຮ່ວມກັນນຳໃຊ້ເຄື່ອງມືດິຈິຕອນເຂົ້າໃນວຽກງານໂຄສະນາອົບຮົມ, ເຜີຍແຜ່ນະໂຍບາຍ, ກົດໝາຍ, ເອກະສານສຶກສາອົບຮົມ ແລະ ຂໍ້ມູນຂ່າວສານຕ່າງໆ, ການສື່ສານລະຫວ່າງອົງການຈັດຕັ້ງລັດທັງສູນກາງ ແລະ ທ້ອງຖິ່ນໃນຂອບເຂດທົ່ວປະເທດ ແລະ ເພີ່ມທະວີການຮ່ວມມືຍົກລະດັບຄວາມຮູ້ຄວາມສາມາດຂອງພະນັກງານລັດຖະກອນ, ແລກປ່ຽນຂໍ້ມູນຂ່າວສານ, ປະສົບການ, ກອງປະຊຸມປຶກສາຫາລື, ສຳມະນາ, ຝຶກອົບຮົມ ແລະ ອື່ນໆ. ໃນປີ 2024 ຫາ 2025 ທີ່ຜ່ານມາ, ກະຊວງເຕັກໂນໂລຊີ ແລະ ການສື່ສານ ແລະ ສູນກາງຊາວໜຸ່ມປະຊາຊົນປະຕິວັດລາວ ໄດ້ເຊັນບົດບັນທຶກຮ່ວມມືກັນສະບັບທີ 1 ທີ່ໄດ້ພ້ອມກັນນຳໄປຈັດຕັ້ງປະຕິບັດສຳເລັດ ແລະ ບາງກິດຈະກຳໄດ້ສຳເລັດຂັ້ນພື້ນຖານ ແລະ ຍັງມີບາງກິດຈະກຳຍັງບໍ່ສຳເລັດ ຈະຕ້ອງໄດ້ສືບຕໍ່ການຮ່ວມມື ແລະ ນຳໄປຈັດຕັ້ງປະຕິບັດຕື່ມອີກ.